ສະບາຍດີ ມາພົບກັນກັບພວກເຮົາສອງຄົນຄືເກົ່າເນາະ. ມື້ນີ້ເຮົາຈະມາແນະນຳສຳລັບລູກຄ້າທ່ານໃດທີ່ຢາກເຮັດແບຣນພິມເສື້ອເປັນຂອງຕົວເອງ ຫຼື ກຳລັງຈະຕັ້ງຮ້ານໃໝ່ເນາະ ກັບຊຸດໂປຣໂມຊັນຊຸດນີ້ເລີຍເນາະ ທີ່ມາພ້ອມກັບເຄື່ອງລີດໄຟອິນວັນເນາະ. ເຄື່ອງລີດເຄື່ອງນີ້ເນາະ ສາມາດລີດຫ້າຢ່າງໃນເຄື່ອງດຽວກັນ ແລະ ສາມາດສະວິງຂ້າງຊ້າຍ ແລະ ຂ້າງຂວາໄດ້ຢ່າງສະດວກສະບາຍເລີຍເນາະ. ສອງ ກໍຈະເປັນປຣິນເຕີ Epson L3110 ເນາະ ໂຕນີ້ຈະເປັນລຸ້ນໃໝ່ລ່າສຸດຂອງທາງຮ້ານເຮົາເລີຍ. ສາມ ຈະເປັນເຄື່ອງຕັດຂະໜາດ 63 ຊັງຕີແມັດເນາະ ເຄື່ອງນີ້ສາມາດຕັດໄດ້ 3 ຫາ 4 ແມັດເລີຍ ແລະ ສາມາດໄດຄັດໄປໃນໂຕ ຫຼືວ່າກັອບປີ້ໄປໃນໂຕເລີຍເນາະ. ນອກນັ້ນຍັງມີຂອງແຖມຂອງທາງຮ້ານເຮົາເນາະ ຈະເປັນໝຶກຊັບລິເມເຊິນ ໃນຊຸດໜຶ່ງກໍຈະມີຢູ່ສີ່ກ່ອງ ແລະ ສີ່ສີນີ້ເນາະ ແລະ ຈະເປັນເຈ້ຍຊັບເນາະ ໂຕນີ້ພາຍໃນໜຶ່ງຕັບກໍຈະມີ 100 ໃບ ແລະ ສຳລັບຂອງແຖມອື່ນໆເນາະ ຈະມີຫຼາກຫຼາຍລາຍການເລີຍທີດຽວ. ລູກຄ້າທ່ານໃດສົນໃຈກໍສາມາດສອບຖາມຂໍ້ມູນເພີ່ມເຕີມຕາມເບີໂທລະສັບທີ່ຂຶ້ນຢູ່ໃນຄລິບນີ້ ຫຼືວ່າຈະອິນບັອກມາທາງເພຈເຮົາກໍໄດ້ເຊັ່ນກັນເນາະ. ຕໍ່ໄປເຮົາໄປເບິ່ງການແນະນຳການໃຊ້ເຄື່ອງຕັດຂະໜາດ 63 ເລີຍ. ເຈົ້າເນາະ ໂຕນີ້ເນາະຈະເປັນເຄື່ອງຕັດບິກໄຊຂະໜາດ 63 ຊັງຕີແມັດເນາະ ທີ່ສາມາດຕັດຍາວ 3 ຫາ 4 ແມັດໃນເຄື່ອງດຽວເລີຍ ແລະ ໂຕນີ້ເນາະຍັງຈະມີສອງຫົວເລີຍເນາະ ກໍຄືຫົວໃບມີດ ແລະ ຫົວບິກເນາະ. ສຳລັບຫົວບິກນີ້ເຮົາຈະໃຊ້ໃນກໍລະນີໄວ້ສຳລັບເທສງານທີ່ເຮົາຈະສັ່ງຕັດຕົວຈິງເນາະ ແລະ ໂຕນີ້ເນາະ ຍັງຕັດໂດຍໃຊ້ USB ທີ່ບໍ່ຕ້ອງໃຊ້ສາຍພອດ ສັ່ງຕັດຜ່ານສາຍພອດ ຫຼືວ່າຜ່ານຄອມພິວເຕີເນາະ. ແລະ ໂຕນີ້ເນາະ ຈະມີປຸ່ມປິດເປີດດ້ານຂ້າງໂຕນີ້ເລີຍ ແລະ ຈະເປັນຈໍ ຈະເປັນຈໍດິຈິຕອລຄືເກົ່າເນາະ ເປັນໂຕນີ້ເລີຍ. ລຸ້ນນີ້ເນາະຈະເປັນລຸ້ນ HWF 0632 2018 ແລະ ຍັງມີຂາເນາະ ຂາຕັ້ງຈະເປັນຂາໂຕນີ້ເລີຍ ທີ່ເຮົາຈະມີແຖມໃຫ້ມາພ້ອມກັບຕົວເຄື່ອງຂອງມັນເລີຍເນາະ. ແລະ ໂຕນີ້ເນາະຈະເປັນຜົນງານທີ່ເຮົາໃຊ້ເຄື່ອງຕັດບິກໄຊເນາະ ໄດ້ຕັດອອກມາຮຽບຮ້ອຍແລ້ວ. ຫຼືວ່າທ່ານສາມາດໃຊ້ຕັດເປັນເບີເສື້ອກິລາ ປະມານນີ້ເນາະ ໄດ້ເຊັ່ນກັນ ແລະ ຍັງສາມາດຕັດເປັນຮູບລວດລາຍແບບນີ້ເລີຍ. ໂຕນີ້ຈະເປັນຮູບທີ່ເຮົາຈະມາໃຊ້ລີດໃນມື້ນີ້ເນາະ. ໂຕນີ້ເຮົາຈະໃຊ້ເປັນເຟັກ PU ເນາະ ທີ່ເຮົາຈະໃຊ້ຕັດໃນມື້ນີ້. ຕໍ່ໄປເນາະ ດຽວເຮົາໄປເຂົ້າສູ່ການລີດໂດຍໃຊ້ເຄື່ອງລີດໄຟອິນວັນເນາະ. ເຈົ້າ, ສຳລັບອຸນຫະພູມໃນການລີດເຟັກເນາະ ເຮົາຈະໃຊ້ຢູ່ 320 ຫາ 356 ອົງສາຟາເຣນໄຮເນາະ. ສ່ວນວິນາທີເຮົາໃຊ້ຢູ່ 8 ຫາ 15 ວິນາທີ. ສຳລັບການປັບເນາະ ເຮົາກໍຈະປັບໄວ້ໃຫ້ເປັນທີ່ຮຽບຮ້ອຍແລ້ວເນາະ ກໍຄືເຮົາຈະເອົາຢູ່ 320. ສຳລັບລູກຄ້າທ່ານໃດຍັງບໍ່ເຂົ້າໃຈວິທີການປັບເນາະ ສາມາດກັບໄປເບິ່ງໃນຄລິບວິດີໂອຢູ່ທາງເພຈຂອງເຮົາໄດ້ເນາະ. ຕໍ່ໄປເພື່ອບໍ່ເປັນການເສຍເວລາ ເຮົາມາເອົາເສື້ອ ແລະ ເຟັກເຂົ້າໃນໜ້າລີດນຳກັນເນາະ. ເຮົາກໍຕ້ອງສະວິງຂ້າງມາກ່ອນ. ຫຼັງຈາກນັ້ນເຮົາກໍເອົາເສື້ອເຂົ້າ. ອັນນີ້ກໍຄືທີ່ຜ່ານມາເລີຍ ເອົາເຂົ້າຕາມຄວາມຕ້ອງການ ຫຼືວ່າເໝາະສົມຂອງລູກຄ້າເນາະ ວ່າຈະເອົາເຂົ້າແບບໃດ. ເມື່ອເຮົາໄດ້ແລ້ວກໍເອົາເຟັກນຳເຂົ້າຕາມຄວາມຕ້ອງການຄືກັນ. ອັນນີ້ ເມື່ອເຮົາໄດ້ຕາມຄວາມຕ້ອງການແລ້ວເນາະ ເຮົາກໍສະວິງຂ້າງໄປ. ຫຼັງຈາກນັ້ນເຮົາກໍລີດໄດ້ເລີຍເນາະ. ເຮົາກໍກົດປຸ່ມສີ່ຫຼ່ຽມນີ້ ເວລາມັນຈະນັບຖອຍຫຼັງລົງຈົນຮອດ 0 ວິນາທີຄືເກົ່າເນາະ. ເມື່ອຮອດ 0 ວິນາທີແລ້ວ ເຮົາກໍກົດປຸ່ມສີ່ຫຼ່ຽມຄືເກົ່າເພື່ອຢຸດເນາະ. ຫຼັງຈາກນັ້ນເຮົາກໍງັດໜ້າລີດຂຶ້ນ ສະວິງຂ້າງມາ. ຫຼັງຈາກນັ້ນເຮົາກໍລອກເອົາເຟັກຂອງເຮົາອອກຈາກເສື້ອ ກໍຈະໄດ້ເປັນຮູບພາບງາມໆ ແລະ ສີສັນແບບນີ້ເລີຍ. ກໍຈະປະມານນີ້ເນາະ. ສຳລັບລູກຄ້າທ່ານໃດທີ່ຢາກຈະພິມເປັນຮູບລວດລາຍຕ່າງໆ ຫຼືວ່າຈະຕັດເປັນຕົວໜັງສືລົງໃນເສື້ອກໍໄດ້ເຊັ່ນກັນເນາະ. ເຈົ້າ ກໍຈົບລົງໄປເນາະ ສຳລັບວິດີໂອການແນະນຳຊຸດໂປຣໂມຊັນຂອງທາງຮ້ານເຮົາເນາະ. ສຳລັບລູກຄ້າທ່ານໃດທີ່ສົນໃຈຢາກເຮັດແບຣນພິມເສື້ອເປັນຂອງຕົວເອງ ຫຼືວ່າຢາກຈະເຮັດທຸລະກິດເປັນຂອງຕົວເອງເນາະ ກໍສາມາດສອບຖາມກັນເຂົ້າມາໄດ້ທີ່ຮ້ານຂອງເຮົາເລີຍ. ທາງຮ້ານຂອງເຮົາເນາະ ພ້ອມໃຫ້ຄຳປຶກສາ ຫຼືສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 02055860599. ສາມາດທັກເຂົ້າມາທາງເຮົາທີ່ @laoscreentech. ຊ່ວງນີ້ເນາະ ເຮົາຈະມີໂປຣໂມຊັນຫຼຸດລາຄາ ບໍ່ວ່າຈະເປັນອຸປະກອນພິມເສື້ອ ແລະ ຊຸດໂປຣໂມຊັນເນາະ ທີ່ເຮົາຈັດຂຶ້ນພິເສດເນາະ. ລູກຄ້າທ່ານໃດທີ່ສັ່ງຈອງສິນຄ້າຂອງເຮົາກ່ອນເນາະ ພາຍໃນສາມຊຸດຄັ້ງທຳອິດ ຮັບໄປເລີຍສ່ວນຫຼຸດ 10% ເນາະ. ເຈົ້າ ມື້ນີ້ພວກເຮົາສອງຄົນຕ້ອງຂໍຕົວລາໄປກ່ອນເນາະ ພົບກັນໃນຄລິບຕໍ່ໄປ. ສະບາຍດີ.